ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາມື້ນີ້ກໍມາພໍ້ກັນຢູ່ທີ່ບ້ານ ຢູ່ທີ່ເຮືອນຄືເກົ່າເນາະພີ່ນ້ອງເນາະ. ເຈີກັນຢູ່ທີ່ໂຊຟາທີ່ເກົ່າທີ່ເດີມເນາະພີ່ນ້ອງເນາະ. ຄືມື້ນີ້ພີ່ນ້ອງ ຢູ່ທີ່ບ້ານຂອງສາວຕຸກນະ ອາກາດບໍ່ຄ່ອຍໜາວແລ້ວເດ້ພີ່ນ້ອງ. ເພິ່ງຈະມື້ນີ້ແຫຼະພີ່ນ້ອງ ທີ່ບໍ່ຄ່ອຍໜາວປານໃດເນາະພີ່ນ້ອງເນາະ. ບໍ່ມີລົມເນາະພີ່ນ້ອງ ແຕ່ວ່າແດດນີ້ ໂອ້ຍ ພີ່ນ້ອງ ສຸດແຈ່ມເລີຍເນາະພີ່ນ້ອງເນາະ. ແບບວ່າພໍຊ່ວງຄ່ຳໆ ເຢັນໆ ມາກະບໍ່ຄ່ອຍໜາວປານໃດເນາະພີ່ນ້ອງເນາະ. ຢູ່ໄດ້ແບບສະບາຍໆ ເນາະພີ່ນ້ອງເນາະ. ແລ້ວຕອນນີ້ຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງ? ອາກາດເລີ່ມໜາວແລ້ວບໍ່ ຫຼືວ່າເຊົາໜາວແລ້ວເນາະພີ່ນ້ອງເນາະ? ເປັນຈັ່ງໃດກະຊ່ອຍເມັ້ນມາເວົ້າຈາກັບສາວຕຸກແດ່ເດີ. ມາພີ່ນ້ອງ ມາມື້ນີ້ກະຄືເກົ່າຄືເດີມເນາະພີ່ນ້ອງເນາະ. ເຮົາມາເວົ້າເລື່ອງຂອງນ້ອງທິດາລາວຄືເກົ່າເນາະພີ່ນ້ອງເນາະ. ແລະມື້ນີ້ກະຄືເປັນວັນທີ່ສາວຕຸກລໍຄອຍເນາະພີ່ນ້ອງເນາະ ແລ້ວກະ FC ຫຼາຍໆຄົນທີ່ລໍຄອຍເນາະພີ່ນ້ອງ. ຄືມື້ນີ້ກະສາວຕຸກກະໄປເຫັນຄລິບທີ່ທາງພໍ່ຄູສີວິໄລເພິ່ນໄດ້ໂພສລົງເນາະພີ່ນ້ອງເນາະ ເປັນເພງ ເປັນຄລິບທີ່ທາງນ້ອງທິດາລາວໄປອັດເພງ ອ້ອມກອດອອນລາຍເນາະພີ່ນ້ອງເນາະ. ຄືທີ່ຜ່ານມາກະເຄີຍໄດ້ຟັງແລ້ວເນາະພີ່ນ້ອງເນາະ ເປັນເພງທີ່ຟັງແລ້ວມ່ວນເນາະພີ່ນ້ອງເນາະ. ຄືເພງນີ້ນ້ອງທິດາລາວເຄີຍຮ້ອງມາແລ້ວເນາະພີ່ນ້ອງເນາະ ຮ້ອງແບບສຽງສົດໆ ເນາະພີ່ນ້ອງເນາະ ແບບບໍ່ມີດົນຕີເນາະ ກະຍັງມ່ວນເລີຍພີ່ນ້ອງ. ແລ້ວມາບັດທີນີ້ກະນ້ອງໄດ້ເຂົ້າຫ້ອງອັດ ເພື່ອຮ້ອງເພງອ້ອມກອດອອນລາຍເນາະພີ່ນ້ອງເນາະ. ມີສຽງເພງແຮງມ່ວນເນາະພີ່ນ້ອງເນາະ ມ່ວນແລ້ວກະໄພເລາະເນາະພີ່ນ້ອງ. ສາວຕຸກຟັງແລ້ວ ເຊິ່ງນ້ຳຕາຊິໄຫຼພີ່ນ້ອງເອີຍ. ໃນບົດເພງກະຄືແຕ່ງຂອບຄຸນທາງ FC ແຟນຄລັບເນາະພີ່ນ້ອງເນາະ ຈາກທີ່ເຄີຍລົ້ມລຸກຄຸກຄານມາເນາະພີ່ນ້ອງເນາະ ບໍ່ມີໃຜເຂົ້າມາຊ່ວຍ ບໍ່ມີເພື່ອນ ບໍ່ມີໃຜເຂົ້າມາຊ່ວຍເນາະ. ແລ້ວມາມື້ໜຶ່ງມີທາງ FC ທາງອອນລາຍໄດ້ຍື່ນມືເຂົ້າມາຊ່ວຍທາງຄອບຄົວສີວິໄລເນາະພີ່ນ້ອງເນາະ ທັງໆທີ່ບໍ່ເຄີຍເຫັນໜ້າ ແຕ່ວ່າ FC ຊ່ວຍຄອບຄົວສີວິໄລດ້ວຍໃຈເນາະພີ່ນ້ອງເນາະ. ເຊິ່ງບົດເພງນີ້ກະສາວຕຸກກະໄດ້ຟັງມາແລ້ວ ມ່ວນພີ່ນ້ອງ ທັງມ່ວນທັງກິນໃຈເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາມາຊົມເພງນີ້ໄປນຳກັນເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າທາງພໍ່ແມ່ FC ໄດ້ຟັງຊິມັກ ແລ້ວກະກິນໃຈບໍ່ຕ່າງຫຍັງກັບສາວຕຸກເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຟັງໄປນຳກັນເດີ. ขอบคุณเล็กนวมินทร์ด้วยนะครับ ກຳລັງລອຍຄໍນ້ຳຕາ ດີ້ນຕາຍວາຍເຂົ້າຫາຝັ່ງ ແຕ່ມອງຍັງໄມ່ເຫັນທາງມາຊ່ວຍດຶງ ໃນວັນເລີ່ມໝົດແຮງລ້າ ໄມ່ເຄີຍໄດ້ຮູ້ຈັກກັນ ທັງທີ່ໄມ່ເຄີຍເຫັນໜ້າ ຝາກກອດຜ່ານໜ້າຈໍມາ ຊ່ວຍຊັບນ້ຳຕາທີ່ໄຫຼ. ເປັນຈັ່ງໃດພີ່ນ້ອງ ພໍຟັງແລ້ວແລ້ວກະ ໂອ້ຍ ພີ່ນ້ອງ ຊຶ້ງ ຊຶ້ງແລ້ວກະກິນໃຈເນາະພີ່ນ້ອງເນາະ. ຟັງແລ້ວນ້ຳຕາຊິໄຫຼເນາະພີ່ນ້ອງເນາະ. ເຊິ່ງເປັນບົດເພງທີ່ຟັງແລ້ວມ່ວນເນາະພີ່ນ້ອງເນາະ ມ່ວນຕິດຫູອີກເພງໜຶ່ງເນາະພີ່ນ້ອງເນາະ. ຄືແບບວ່າສາວຕຸກນະຍອມຮັບທາງພໍ່ຄູແຮງອີ່ຫຼີພີ່ນ້ອງ ເຊິ່ງເພິ່ນນະເປັນຄູທີ່ແຕ່ງເພງທີ່ຂ້ອນຂ້າງມ່ວນ ມີຄຸນນະພາບເນາະພີ່ນ້ອງເນາະ. ແຕ່ງເພງໃດກະມ່ວນນະພີ່ນ້ອງ ຟັງແລ້ວໄພເລາະເນາະພີ່ນ້ອງເນາະ. ເພງໃດທີ່ເພິ່ນແຕ່ງຂຶ້ນມາມ່ວນທຸກເພງເລີຍເນາະພີ່ນ້ອງເນາະ. ຄືແບບວ່າເປັນຄູເພງຄົນໜຶ່ງທີ່ແຕ່ງເພງແບບມີປະສິດທິພາບແຮງເນາະພີ່ນ້ອງເນາະ. ໃຜໄດ້ຟັງກໍມ່ວນ ແລ້ວກະຕິດໃຈເນາະພີ່ນ້ອງເນາະ. ແລ້ວທາງນ້ອງທິດາລາວພີ່ນ້ອງ ທີ່ເປັນຄົນສື່ສານອາລົມເນາະພີ່ນ້ອງເນາະ ສື່ສານອາລົມຜ່ານສຽງເພງເນາະ ຮ້ອງອອກມາພີ່ນ້ອງ ໄດ້ກິນໃຈ ແລ້ວກະໄພເລາະເນາະ. ສາວຕຸກເຊື່ອໄດ້ເລີຍວ່າທາງ FC ໄດ້ຟັງແລ້ວແບບວ່າຊຶ້ງນ້ຳຕາຊິໄຫຼເນາະພີ່ນ້ອງເນາະ. ດີໃຈ ພໍໄດ້ຟັງເພງນີ້ແລ້ວແຮ່ງດີໃຈ ແລ້ວກະມີຄວາມສຸກເນາະພີ່ນ້ອງ ທີ່ທາງ FC ຄົນໃດທີ່ຊ່ວຍເຫຼືອທາງຄອບຄົວສີວິໄລເນາະ ແຮ່ງມາຟັງເພງນີ້ແລ້ວແຮ່ງຮັກ ແລ້ວກະແຮ່ງແພງຄອບຄົວສີວິໄລຫຼາຍຂຶ້ນກວ່ານີ້ຢ່າງແນ່ນອນເນາະພີ່ນ້ອງເນາະ. ເຊິ່ງນ້ອງທິດາລາວເອງກະສື່ສານບົດເພງອອກມາແທນໃຈຂອງພໍ່ຄູໄດ້ຢ່າງກິນໃຈເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຊິບໍ່ໃຫ້ທາງພໍ່ຄູຮັກນ້ອງທິດາລາວໄດ້ຈັ່ງໃດ ຊິບໍ່ໃຫ້ທາງພໍ່ຄູນະສະໜັບສະໜູນນ້ອງທິດາລາວໄດ້ຈັ່ງໃດພີ່ນ້ອງ ໃນເມື່ອນ້ອງທິດາລາວກໍສື່ສານອາລົມອອກມາໃຫ້ພໍ່ນີ້ໄດ້ດີໆ ພີ່ນ້ອງ ສື່ສານອາລົມແທນພໍ່ອອກມາໄດ້ຢ່າງກິນໃຈ ແລ້ວກະແບບວ່າ ເຮັດໃຫ້ທາງ FC ນະ ພໍຟັງແລ້ວແຮ່ງຮັກແຮ່ງຫຼົງນ້ອງທິດາລາວໄປຫຼາຍກວ່ານີ້ເນາະພີ່ນ້ອງເນາະ. ສາວຕຸກຟັງແລ້ວ ສາວຕຸກມີຄວາມສຸກ ແລ້ວກະພູມໃຈເນາະພີ່ນ້ອງ, ພູມໃຈໃນຕົວເດັກນ້ອຍລາວຄົນນີ້ເນາະ ທີ່ນ້ອງເອງນະ ຕັ້ງອົກຕັ້ງໃຈໃນການຮ້ອງເພງເນາະພີ່ນ້ອງເນາະ, ຕັ້ງໃຈ ແລ້ວກະແບບວ່ານ້ອງເຮັດໜ້າທີ່ຂອງນ້ອງນະໄດ້ດີ ແລ້ວກະອອກມາຢ່າງດີມາໂດຍຕະຫຼອດເນາະພີ່ນ້ອງເນາະ. ເຊິ່ງສາວຕຸກຟັງແລ້ວ ສາວຕຸກຮູ້ສຶກພູມໃຈ ແລ້ວກະມີຄວາມສຸກໃນຕົວຂອງນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ແລ້ວເຊິ່ງບົດເພງນີ້ກະນ້ອງສື່ສານອອກມາໄດ້ຢ່າງກິນໃຈ FC ແຟນຄລັບຟັງແລ້ວບໍ່ຜິດຫວັງເນາະພີ່ນ້ອງເນາະ ທີ່ຮັກ ແລະ ສະໜັບສະໜູນຄອບຄົວສີວິໄລ ແລ້ວກະສະໜັບສະໜູນນ້ອງທິດາລາວ ແລ້ວກະຮັກໃນຕົວຂອງນ້ອງທິດາລາວເນາະພີ່ນ້ອງເນາະ. ເຊິ່ງນ້ອງທິດາລາວບໍ່ເຄີຍເຮັດໃຫ້ໃຜຜິດຫວັງພີ່ນ້ອງ. ມາພີ່ນ້ອງ ຕໍ່ຈາກນີ້ໄປເຮົາກະມາຄອຍຊົມຜົນງານເຕັມເພງເນາະພີ່ນ້ອງເນາະ, ເປັນເພງອ້ອມກອດອອນລາຍເນາະພີ່ນ້ອງເນາະ. ເຊິ່ງທາງພໍ່ຄູເພິ່ນກະໄດ້ປະກາດອອກມາແລ້ວວ່າເພິ່ນຈະປ່ອຍວັນທີ 1 ມົກກະລາຄົມທີ່ຈະມາເຖິງນີ້ເນາະພີ່ນ້ອງເນາະ. ເຮົາກະມາຄອຍຊົມ ມາຄອຍຟັງເພງອ້ອມກອດອອນລາຍແບບເຕັມໆກັນເນາະພີ່ນ້ອງເນາະ. ນີ້ແຄ່ຟັງແຄ່ບາງຊ່ວງບາງຕອນນະພີ່ນ້ອງ ຍັງມ່ວນ ແລ້ວກະກິນໃຈເຖິງຂະໜາດນີ້ເນາະພີ່ນ້ອງເນາະ. ສາວຕຸກເຊື່ອໄດ້ເລີຍວ່າເພງນີ້ຈະເປັນເພງໜຶ່ງທີ່ຈະຢູ່ໃນໃຈຂອງ FC ແຟນຄລັບຫຼາຍໆຄົນເນາະພີ່ນ້ອງເນາະ, ໂດຍສະເພາະ FC ແຟນຄລັບທີ່ຢູ່ຝັ່ງລາວ ແລະ ຝັ່ງໄທເນາະພີ່ນ້ອງເນາະ, ດັ່ງໄກຮອດຕ່າງປະເທດອີກແນ່ນອນເນາະພີ່ນ້ອງເນາະ. ເຊິ່ງທາງ FC ແຟນຄລັບຂອງນ້ອງຢູ່ທີ່ຕ່າງປະເທດກໍຈະລໍຟັງເພງນີ້ຢ່າງແນ່ນອນເນາະພີ່ນ້ອງເນາະ, ເພາະວ່າທາງຕ່າງປະເທດເພິ່ນກໍເປັນຜູ້ທີ່ຄອຍສະໜັບສະໜູນ ແບບວ່າຄອຍສະໜັບສະໜູນຄອບຄົວສີວິໄລມາໂດຍຕະຫຼອດເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າ ພໍເພິ່ນໄດ້ຟັງເພງນີ້ແລ້ວ ເພິ່ນຈະມີຄວາມສຸກ ແລະ ພູມໃຈ ຕື່ນຕັນໃຈໃນຄອບຄົວສີວິໄລ ແລະ ນ້ອງທິດາລາວຢ່າງແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກກະຈະຂໍຈົບລົງຕອນນີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.